ມື້ນີ້ດຳນາເນາະ ມື້ນີ້ກໍຈະມີຝັ່ງນັ້ນແດ່ ຫຼືວ່າພິເສດ ພິເສດ ກໍຄືບ້ານນ້ຳຈາງເຮົາເດ້ນີ້ເນາະ. ບ້ານນ້ຳຈາງ. ເປັນຊົນເຜົ່າ ຍັງນຸ່ງເຄື່ອງດັ່ງເດີມຢູ່ເນາະ. ລະດູການດຳນາ. ແລ້ວຜູ້ຊາຍນີ້ກໍມີຊຸດຄືກັນ ແຕ່ວ່າສ່ວນຫຼາຍຈະເຫັນແຕ່ນຸ່ງແຕ່ໂສ້ງ ເສື້ອບໍ່ເຫັນນຸ່ງ. ເສື້ອກໍຈະເປັນເສື້ອທີເສີດ ເສື້ອມີຄໍເນາະ ແຕ່ວ່າສີດຳຄືກັນ. ແຕ່ຈະເປັນຊຸດຂອງຜູ້ຍິງ ຊຸດລວດ. ແລ້ວກະພາສາເພິ່ນປາກກະ ເຈົ້າລົມກັນຢູ່. ສ່ວນຫຼາຍຊົນເຜົ່າເຮົາ ຜູ້ຍິງຍັງນຸ່ງເຄື່ອງແບບນີ້ແຫຼະເນາະ ຊຸດ. ແຕ່ຜູ້ຊາຍກໍສ່ວນຫຼາຍຈະນຸ່ງໂສ້ງ ເສື້ອກໍນຸ່ງຢູ່ຄືກັນ ເສື້ອກໍສີດຳແບບນີ້ ຜູ້ຊາຍຈະນຸ່ງໂສ້ງແບບນີ້. ແນວພັນ ຮຽນແຕ່ລະແນວພັນມັນ ເອົາກາໄປລອງໃສ່ເບິ່ງ. ເຂົ້າໃກ້ໜ້ອຍຄືກັນອັນນີ້. ແພປົກຫົວເພິ່ນກໍເປັນເຮັດເອງໝົດ ເຂົາເຈົ້າຫຍິບເອງເບິດເນາະ ເສື້ອຊຸດນີ້ ບໍ່ວ່າຈະເປັນຜ້າແຜ່ນ ຜ້າພັນຫົວ ເສື້ອ ໂສ້ງ ຖົງ ເຂົາເຈົ້າຈະຫຍິບເອງເບິດ. ອາກາດຮ້ອນເນາະ.